ໃນວັນທີ 1 ເມສາ 2026 ທ່ານ ພົນຈັດຕະວາ ຄອນສະຫວັນ ສົມພະໄຊ ຮອງລັດຖະມົນຕີ ຫົວໜ້າກົມໃຫຍ່ການເມືອງປ້ອງກັນຄວາມສະຫງົບ ພ້ອມດ້ວຍຄະນະ ໄດ້ຕ້ອນຮັບການເຂົ້າອວຍພອນຂອງທ່ານນາງ ສຸດາພອນ ວັງຫານ ປະທານມູນນິທິສຸດາພອນເພື່ອຊ່ວຍເຫຼືອສັງຄົມ ເນື່ອງໃນໂອກາດວັນສ້າງຕັ້ງກຳລັງປ້ອງກັນຄວາມສະຫງົບຄົບຮອບ 65 ປີ ຄືວັນທີ 5 ເມສາ 1961 ຫາ 5 ເມສາ 2026. ທ່ານນາງ ສຸດາພອນ ວັງຫານ ໄດ້ກ່າວຄຳອວຍພອນຕໍ່ ພົນຈັດຕະວາ ຄອນສະຫວັນ ສົມພະໄຊ ພ້ອມດ້ວຍຄະນະ ຈົ່ງມີສຸຂະພາບແຂງແຮງ, ມີພະລານາໄມສົມບູນໃນຊີວິດສ່ວນຕົວ ແລະ ຄອບຄົວ, ມີຜົນສຳເລັດໃນໜ້າທີ່ວຽກງານ, ສືບຕໍ່ນຳພາຊີ້ນຳກຳລັງປ້ອງກັນຄວາມສະຫງົບ, ເວົ້າລວມເວົ້າສະເພາະກໍຄືກົມໃຫຍ່ການເມືອງປ້ອງກັນຄວາມສະຫງົບ ໃຫ້ນັບມື້ເຕີບໃຫຍ່ເຂັ້ມແຂງກ້າວໜ້າ ແລະ ທັນສະໄໝຂຶ້ນເລື້ອຍໆ. ໂອກາດນີ້ ທ່ານ ພົນຈັດຕະວາ ຄອນສະຫວັນ ສົມພະໄຊ ໄດ້ກ່າວຄຳຂອບໃຈຕໍ່ການເຂົ້າອວຍພອນຂອງນາງ ສຸດາພອນ ວັງຫານ ພ້ອມດ້ວຍຄະນະ ທີ່ເຫັນໄດ້ຄວາມສຳຄັນ ແລະ ເຂົ້າມາອວຍພອນໃນຄັ້ງນີ້.